ຈົ່ງສ້າງປະໂຫຍກປະສົມໂດຍການນຳໃຊ້ຄຳເຊື່ອມ, ຄຳຕໍ່ດັ່ງນີ້, ຄຳວ່າ ຫຍັງ, ຂອຍ, ຄັນ, ຝ້າຍ, ຫາກ ໃຫ້ໄດ້ຢ່າງລະໜຶ່ງປະໂຫຍກ. ເຮົາຊິສ້າງໄດ້ຈັ່ງໃດນັ້ນ ຕ້ອງເບິ່ງຄລິບນີ້ໃຫ້ຈົບ. ສະບາຍດີນ້ອງນັກຮຽນທຸກຄົນ, ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງ ຊັ້ນ ມ.4 ໃນ EP ທີ 24 ແລ້ວ. ສຳລັບຜູ້ໃດທີ່ເຂົ້າມາຊົມ, ເຂົ້າມາເບິ່ງ, ເຂົ້າມາຟັງ ກໍຢ່າລືມກົດໄລກົດແຊຄລິບນີ້ໃຫ້ອາຈານແດ່. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານນຳເດີ້. ສຳລັບຜູ້ໃດທີ່ສົນໃຈບົດຮຽນວິຊາພາສາລາວວັນນະຄະດີ ແມ່ນໃຫ້ທັກມາໄດ້ທີ່ເບີ 020 78716175. ບັດນີ້ເຮົາມາເຂົ້າສູ່ໃນການແກ້ຄຳຖາມບົດຝຶກຫັດຂອງເຮົາເລີຍເນາະ. ເຊິ່ງຄຳຖາມມີຢູ່ວ່າ ເພິ່ນໃຫ້ເຮົາສ້າງປະໂຫຍກປະສົມໂດຍການນຳໃຊ້ຄຳເຊື່ອມ ແລະ ຄຳຕໍ່ ແລະ ຄຳນັ້ນເພິ່ນກະເອົາມາໃຫ້ເຮົາຢູ່ຫ້າຄຳເນາະ, ມີຄຳວ່າຫຍັງ, ຄຳວ່າຄອຍ, ຄຳວ່າຄັນ, ຄຳວ່າຝ້າຍ ແລະ ຄຳວ່າຫາກ. ເຊິ່ງໂຕນີ້ເປັນໂຈດທີ່ເພິ່ນໃຫ້ເຮົາມາເນາະ. ກ່ອນທີ່ເຮົາຈະສ້າງໄດ້ ເຮົາຕ້ອງເຂົ້າໃຈຄືນກ່ຽວກັບປະໂຫຍກເນາະ. ສຳລັບປະໂຫຍກແມ່ນຂໍ້ຄວາມ ຫຼືວ່າຄຳເວົ້າຕອນໜຶ່ງທີ່ມີເນື້ອໃນສົມບູນຄົບຖ້ວນ. ຄຳເຊື່ອມເນາະ, ຄຳເຊື່ອມກໍເປັນຄຳທີ່ໃຊ້ເຊື່ອມຕໍ່ຄຳກັບປະໂຫຍກຕ່າງໆ ໃຫ້ມັນມີຄວາມສຳພັນກັນເນາະ ແລະ ຄຳຕໍ່ກໍເປັນຄຳທີ່ວ່າໃຊ້ຕໍ່ຄຳ ລະຫວ່າງຄຳກັບຄຳ, ລະຫວ່າງຄຳກັບວະລີ, ລະຫວ່າງຄຳກັບປະໂຫຍກ ແລະ ລະຫວ່າງປະໂຫຍກກັບປະໂຫຍກ ຫຼື ລະຫວ່າງຂໍ້ຄວາມກັບຂໍ້ຄວາມ. ບັດນີ້ເຮົາມາເບິ່ງຄຳວ່າຫຍັງເນາະ. ຄຳວ່າຫຍັງໃນໜ້າທີ່ນີ້ກໍຄືຄຳຫຍັງ? ເປັນຄຳເຊື່ອມນັ້ນເອງເນາະ. ບັດນີ້ເຮົາມາລອງຍົກຕົວຢ່າງເນາະ, ຕົວຢ່າງຄຳວ່າຫຍັງເດີ້. ຕົວຢ່າງວ່າ ຂ້ອຍຍັງຮັກລາວ, ຂ້ອຍຈຶ່ງລືມລາວບໍ່ໄດ້. ໂຕນີ້ເປັນປະໂຫຍກປະສົມເນາະ, ເຊິ່ງວ່າໃຊ້ຄຳວ່າຫຍັງນັ້ນເອງ. ຕໍ່ໄປເຮົາມາເບິ່ງຄຳວ່າຄອຍ, ລໍຄອຍເນາະ. ຕົວຢ່າງປະໂຫຍກທີ່ວ່າ ລາວລໍຄອຍຂ້ອຍມາ 3 ປີ ແຕ່ສຸດທ້າຍຂ້ອຍພັດໝົດຮັກລາວ. ອັນນີ້ແມ່ນປະໂຫຍກທີ່ໃຊ້ຄຳວ່າຄອຍ. ຕໍ່ໄປຄຳວ່າຄັນ. ຕົວຢ່າງເດີ້, ລາວຊິຢູ່ນີ້ຖ້າ ຄັນຮອດຕອນແລງ ລາວຈຶ່ງຊິກັບເຮືອນເນາະ. ອັນນີ້ແມ່ນປະໂຫຍກທີ່ໃຊ້ຄຳວ່າຄັນ. ຕໍ່ໄປ ຄຳວ່າຫາກ. ເຮົາຕັ້ງໃຈຮຽນມາແຕ່ນ້ອຍ ແລະ ເປັນຕົວແທນນັກຮຽນເກັ່ງມາຕະຫຼອດ. ຖ້າຫາກວ່າຮຽນຈົບແລ້ວ ແຕ່ບໍ່ມີທຶນໄປຮຽນຕໍ່ ຂ້ອຍຊິບອກບໍ່ໃຫ້ໃຜຕັ້ງໃຈຮຽນອີກ. ບາດນີ້ ຢູ່ນີ້ອາຈານລືມຄຳວ່າຝ້າຍເນາະ, ຄຳວ່າຝ້າຍເນາະ. ຕົວຢ່າງວ່າ ປະໂຫຍກທີ່ວ່າ ມື້ວານນີ້ເຂົາເຈົ້າໄດ້ມີການໂຕ້ວາທີ ເຊິ່ງວ່າຝ່າຍສະເໜີຊະນະຝ່າຍຄ້ານນັ້ນເອງເນາະ. ຄຳວ່າຝ້າຍໂຕນີ້ເນາະ ຈະເປັນຄຳນາມເນາະ, ເປັນຄຳນາມຄືກັນ, ເປັນຄຳນາມຄືກັບ ເປັນຄຳນາມພ້ອມ ແລ້ວກະເປັນຄຳເຊື່ອມພ້ອມເນາະ ຄຳວ່າຝ້າຍເນາະ. ສ່ວນຫຼາຍແມ່ນເຮົາຈະໃຊ້ໃນແບບ ລັກສະນະແບບເປັນຄົນລະເບື້ອງຫັ້ນນະ, ຄົນລະບ່ອນ. ຕົວຢ່າງວ່າ ຝ້າຍວຽງຈັນ, ຝ້າຍອາເມລິກາ ຫຼືວ່າຝ້າຍໄຊສົມບູນ, ຝ້າຍຊຽງຂວາງເນາະ. ຄຳວ່າຝ້າຍໂຕນີ້ແມ່ນໃຊ້ໃນກໍລະນີນັ້ນ. ແລະ ນີ້ກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນ EP ນີ້ເນາະ. ສຳລັບຜູ້ໃດທີ່ວ່າມີອັນໃດຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.